ພາກຄ່ຳທຳອິດນີ້ ພາທ່ານຜູ້ຊົມໄປຕິດຕາມຮັບຊົມຂ່າວ. ໄປເລີ່ມທີ່ທະນາຄານຮ່ວມພັດທະນາມະຫາຊົນ ຫຼື JDB ໄດ້ຈັດກອງປະຊຸມສະຫຼຸບຜົນການດຳເນີນທຸລະກິດປະຈຳປີ 2025 ແລະ ຜ່ານທິດທາງແຜນການປະຈຳປີ 2026. ທ້າຍອາທິດທີ່ຜ່ານມາ, ທີ່ໂຮງແຮມແລນມາກ ແມ່ຂອງຣິເວີໄຊ ນະຄອນຫຼວງວຽງຈັນ, ທະນາຄານຮ່ວມພັດທະນາມະຫາຊົນ ຫຼື JDB ໄດ້ຈັດກອງປະຊຸມ ແລະ ງານລ້ຽງ ເພື່ອຊົມເຊີຍຜົນສຳເລັດໃນການດຳເນີນທຸລະກິດປະຈຳປີ 2025 ແລະ ຮັບຮອງແຜນການດຳເນີນທຸລະກິດປະຈຳສົກປີ 2026 ໂດຍການເປັນປະທານຂອງທ່ານ ວິໄລ ສີພະພອນ ປະທານສະພາບໍລິຫານທະນາຄານຮ່ວມພັດທະນາມະຫາຊົນ, ມີຄະນະສະພາບໍລິຫານ, ຄະນະອຳນວຍການ, ຫົວໜ້າໜ່ວຍບໍລິການ ແລະ ພະນັກງານວິຊາການທົ່ວປະເທດເຂົ້າຮ່ວມ. ທ່ານ ສາຄອນ ໂຍພັນໄຊ ຜູ້ອຳນວຍການທະນາຄານຮ່ວມພັດທະນາມະຫາຊົນ ໄດ້ສະຫຼຸບຜົນສຳເລັດການດຳເນີນທຸລະກິດປະຈຳປີ 2025 ແລະ ທິດທາງແຜນການດຳເນີນທຸລະກິດປະຈຳສົກປີ 2026. ໃນປີ 2025 ຜ່ານມາ, ເສດຖະກິດສາທາລະນະລັດປະຊາທິປະໄຕປະຊາຊົນລາວ ມີທ່າຂະຫຍາຍຕົວດີຂຶ້ນ ຍ້ອນມີການເປີດປີທ່ອງທ່ຽວລາວ, JDB ສາມາດປະຕິບັດໄດ້ລື່ນຄາດໝາຍທີ່ວາງໄວ້, ກໍຄືຍອດຊັບສິນທັງໝົດເພີ່ມຂຶ້ນ 26 ສ່ວນຮ້ອຍ ທຽບໃສ່ຍອດປີ 2024, ຍອດເງິນຝາກເພີ່ມຂຶ້ນ 17 ສ່ວນຮ້ອຍ ທຽບໃສ່ປີ 2024, ຍອດສິນເຊື່ອເພີ່ມຂຶ້ນ 11 ສ່ວນຮ້ອຍ ທຽບໃສ່ປີ 2024. JDB ສຸມໃສ່ໃນດ້ານວຽກງານພັດທະນາລະບົບເຕັກໂນໂລຊີ ເພື່ອຫັນເປັນລະບົບທະນາຄານທີ່ທັນສະໄໝ, ໄດ້ມາດຕະຖານສາກົນ. ທະນາຄານຮ່ວມພັດທະນາມະຫາຊົນ ຫຼື JDB ໄດ້ປະສົບຜົນສຳເລັດໃນການຊື້ຂາຍຫຸ້ນຢ່າງເປັນທາງການ, ພາຍຫຼັງປະສົບຜົນສຳເລັດໃນການອອກຈຳໜ່າຍຫຸ້ນໃຫ້ແກ່ມວນຊົນຄັ້ງທຳອິດ ຈຳນວນ 75 ລ້ານກວ່າຫຸ້ນ ໃນລາຄາ 8,800 ກີບຕໍ່ຫຸ້ນ ແລະ ສາມາດລະດົມທຶນໄດ້ 656 ຕື້ກວ່າກີບ ຫຼື ປະມານ 30 ລ້ານໂດລາສະຫະລັດ. ລ່າສຸດ, ການເປີດຂາຍຫຸ້ນຄັ້ງທຳອິດຂອງ JDB ໃນຕອນເຊົ້າຂອງວັນທີ 10 ຕຸລາ 2025 ແລະ ໃນວັນທີ 25 ທັນວາ 2025 ໄດ້ຈ່າຍເງິນປັນຜົນປີ 2024 ໃຫ້ແກ່ຜູ້ຖືຫຸ້ນສຳເລັດ. ດ້ານແຫຼ່ງທຶນ ແລະ ແຜນການເປົ້າໝາຍ KPI ປະຈຳປີ 2026 ຈະຕ້ອງຂຸດຄົ້ນຊອກຫາແຫຼ່ງລາຍຮັບເພີ່ມຈາກຜະລິດຕະພັນອື່ນທີ່ມີໃນປັດຈຸບັນ. ການລະດົມແຫຼ່ງທຶນຕ້ອງຕິດພັນກັບການປ່ອຍເງິນກູ້, ຕິດພັນກັນກັບການເປີດບັນຊີເງິນຝາກຂອງລູກຄ້າແຕ່ລະສັນຍາ ແລະ ຢູ່ໜ່ວຍບໍລິການຕາມແຜນ KPI ທີ່ວາງໄວ້. ໃນຕອນທ້າຍຂອງກອງປະຊຸມກໍໄດ້ຮັບຟັງການມີຄຳເຫັນໂອ້ລົມຈາກທ່ານ ວິໄລ ສີພະພອນ ປະທານສະພາບໍລິຫານທະນາຄານຮ່ວມພັດທະນາມະຫາຊົນ. ທ່ານກໍໄດ້ຍ້ອງຍໍຊົມເຊີຍຄະນະຜູ້ບໍລິຫານ ແລະ ພະນັກງານທຸກຄົນທີ່ມີຜົນງານດີເດັ່ນ ທີ່ສາມາດບັນລຸເປົ້າໝາຍ KPI ທີ່ວາງໄວ້ ແລະ ໃຫ້ທິດຊີ້ນຳເພື່ອປັບປຸງວຽກງານທີ່ຄົງຄ້າງໃຫ້ດີຂຶ້ນກວ່າເກົ່າໃນປີທີ່ຜ່ານມາ. ທະນາຄານຮ່ວມພັດທະນາມະຫາຊົນໄດ້ປ່ອຍສິນເຊື່ອເຂົ້າໃນການພັດທະນາເສດຖະກິດສັງຄົມ ກໍຄືການສ້າງພື້ນຖານໂຄງລ່າງຂອງປະເທດເຮົາ ແລະ ໄດ້ປະກອບສ່ວນຊ່ວຍເຫຼືອສັງຄົມຕະຫຼອດມາ. ຫຼັງຈາກນັ້ນໃນຕອນຄ່ຳຂອງວັນດຽວກັນ ກໍໄດ້ມີງານລ້ຽງຊົມເຊີຍຜົນສຳເລັດການດຳເນີນທຸລະກິດປະຈຳປີ 2025 ແລະ ແຜນການດຳເນີນທຸລະກິດປະຈຳປີ 2026 ຂອງ JDB ກ່າວຕ້ອນຮັບໂດຍທ່ານ ເອກະພັນ ພະພິທັກ ປະທານສະພາຜູ້ຖືຫຸ້ນທະນາຄານຮ່ວມພັດທະນາມະຫາຊົນ. ເປັນກຽດເຂົ້າຮ່ວມມີການນຳຂັ້ນສູງພັກລັດ ແລະ ບັນດາລູກຄ້າທີ່ຖືກເຊີນຈຳນວນໜຶ່ງ, ຕະຫຼອດຮອດພະນັກງານທະນາຄານຮ່ວມພັດທະນາມະຫາຊົນໃນທົ່ວລະບົບທະນາຄານກໍໄດ້ເຂົ້າຮ່ວມ. ໃນງານລ້ຽງຊົມເຊີຍຜົນສຳເລັດປະຈຳປີ 2025 ໄດ້ມີວາລະພິເສດໃນການເຊັນບົດບັນທຶກຄວາມເຂົ້າໃຈ ລະຫວ່າງທະນາຄານເພື່ອການສົ່ງອອກ ແລະ ນຳເຂົ້າແຫ່ງປະເທດໄທ ຫຼື Exim Bank Thailand ແລະ ທະນາຄານຮ່ວມພັດທະນາມະຫາຊົນ ຫຼື JDB ແລະ ໄດ້ຊົມວິດີໂອພາບລວມຜົນງານຂອງທະນາຄານຮ່ວມພັດທະນາມະຫາຊົນທີ່ຜ່ານມາ ແລະ ວິດີໂອການເປີດຜະລິດຕະພັນໃໝ່ ເຊັ່ນ ການບໍລິການສິນເຊື່ອອອນລາຍ ຫຼື Digital Loan Services, ການບໍລິການບັດສະເໝືອນຈິງ ຫຼື ເອີ້ນວ່າ Virtual Card ແລະ ບັດສິນເຊື່ອສາກົນ Infinite. ນອກຈາກນັ້ນຍັງມີພິທີຈັບລາງວັນໃຫ້ລູກຄ້າຜູ້ໂຊກດີໃນໂຄງການແຈກໂຊກໃຫຍ່ ຍິ່ງໃຫຍ່ອະລັງການ, ເຊິ່ງເປັນລູກຄ້າສຳລັບເງິນຝາກປະຈຳ 5 ປີ, ເຊິ່ງຜູ້ໂຊກດີແມ່ນທ່ານ ຄຳໄລ ປັນຍາຄູນ ທີ່ເປັນລູກຄ້າຂອງ JDB ໃນແຂວງເຊກອງ, ເປັນຜູ້ໂຊກດີທີ່ໄດ້ຮັບລົດໂຕໂຍຕ້າປຣາໂດ. ໃນປີ 2026 ນີ້ JDB ຈະຕ້ອງໄດ້ອອກແຮງສູ້ຊົນ ສ້າງຜົນກຳໄລໃຫ້ບັນລຸຕາມເປົ້າໝາຍທີ່ວາງໄວ້ ເພື່ອປະກອບສ່ວນມອບພັນທະອາກອນໃຫ້ກະຊວງການເງິນ ເພື່ອສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ ໂດຍໄປຕາມຄຳຂວັນຂອງທະນາຄານຮ່ວມພັດທະນາ ເຕີບໃຫຍ່ໄປພ້ອມກັນ. ກິດຈະກຳ